ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຈະຂໍມາແລກປ່ຽນກັບບັນດາທ່ານກ່ຽວກັບລາຄາປະເມີນຂອງລັດ ແລະ ລາຄາຕະຫຼາດ ມັນມີຄວາມໝາຍແນວໃດ ແລະ ກະແຕກຕ່າງກັນແນວໃດ? ລາຄາຕະຫຼາດແມ່ນລາຄາຊື້ຂາຍໃນທ້ອງຕະຫຼາດ ທີ່ຜູ້ຊື້ ແລະ ຜູ້ຂາຍຕົກລົງລາຄາກັນ ແລະ ກະທຳການຊື້ຂາຍ ອາດຈະເກີດຂຶ້ນໃນອະດີດ ຫຼືວ່າເກີດຂຶ້ນໃນປັດຈຸບັນ ໂດຍປາສະຈາກສະພາວະກົດດັນໃດໆເນາະ, ເຊິ່ງອາດຈະເປັນລາຄາເທົ່າກັບມູນຄ່າຕະຫຼາດ, ຕ່ຳກວ່າ ຫຼືວ່າສູງກວ່າມູນຄ່າຕະຫຼາດກໍເປັນໄປໄດ້. ລາຄາປະເມີນຂອງລັດ, ລາຄາປະເມີນຂອງລັດນີ້ແມ່ນທາງພາກລັດເພິ່ນລົງເກັບຂໍ້ມູນໂດຍອີງຕາມປັດໄຈການຂະຫຍາຍຕົວຂອງເສດຖະກິດ ການຄ້າໃນເຂດນັ້ນໆ ໂດຍອີງໃສ່ໂຄງລ່າງພື້ນຖານແຕ່ລະໄລຍະ. ແມ່ນຈຸດປະສົງ